ສະບາຍດີພີ່ນ້ອງ, ມື້ນີ້ເຮົາຊິມາຫຍິບໝາກເບັງເນາະ, ແຕ່ວ່າກ່ອນຊິຫຍິບໝາກເບັງນີ້ ກ່ອນອື່ນເຮົາຕ້ອງມີໃບຕອງກ່ອນ. ອັນນີ້ແມ່ນໃບຕອງທີ່ຫາມາໄດ້ຈາກຕະຫຼາດເນາະ, ແຕ່ວ່າຫາຊື້ໄດ້ຈາກທ້ອງຕະຫຼາດທົ່ວໄປ. ໂຕນີ້ມັນເປັນໃບຕອງກ້ວຍຫວ່ານ, ແຕ່ວ່າຊິໃຫ້ງາມແທ້ໆ ຕ້ອງແມ່ນໃບຕອງກ້ວຍທະນີ. ກ່ອນຈະໄດ້ມາເປັນໝາກເບັງແບບນີ້ ມັນຈະມີຂັ້ນຕອນວິທີການ ແລ້ວກະວິທີການຫຍິບແຕ່ລະຂັ້ນຕອນແນວໃດເນາະ. ໄປເບິ່ງກັນເດີ້. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງ LTK Studio. ມື້ນີ້ເນາະ ເຮົາຊິພາມາເບິ່ງວິທີການຫຍິບໝາກເບັງ, ການຫຍິບໝາກເບັງ, ໝາກເບັງອັນບູຊາເນາະ, ໝາກເບັງສາມ, ໝາກເບັງຫ້າ ແລ້ວກໍໝາກເບັງເກົ້າ. ເຊິ່ງວ່າອຸປະກອນໃນການກ່ອນເຮົາຈະຫຍິບນີ້ ໜຶ່ງ ແມ່ນເຮົາຕ້ອງມີ ອັນທີ່ຂາດບໍ່ໄດ້ແມ່ນໃບຕອງນີ້ເນາະ. ກ່ອນອື່ນເຮົາຕ້ອງມີໃບຕອງກ່ອນ, ໃບຕອງ ແລ້ວກະມີດຕັດນີ້ເນາະ. ມີດຕັດຈະເປັນແບບໃດກໍໄດ້, ແບບນ້ອຍແບບໃຫຍ່, ແລ້ວກະແມັກ ແລ້ວກະລູກມັນ, ມີແມັກ ແລ້ວກະລູກມັນ ແລ້ວກະໄມ້. ເຊິ່ງວ່າໄມ້ນີ້ເຮົາຈະແຫຼມເອງ ຜ່າເອງ ຫຼືວ່າຊື້ມາຈາກທ້ອງຕະຫຼາດກໍໄດ້ເນາະ, ມັນຈະມີຂາຍ. ບັດນີ້ເຮົາມາເບິ່ງວິທີການໄຈ້ແຍກໃບຕອງ. ກ່ອນເຮົາຈະຫຍິບໄດ້ ເຮົາຕ້ອງມີການໄຈ້ແຍກໃບຕອງ ຂັ້ນຕອນທີໜຶ່ງ, ຂັ້ນຕອນໃນການແຍກໃບຕອງເນາະ. ອຸປະກອນເຮົາເອົາມ້ຽນກ່ອນ, ໃຊ້ແຕ່ມີດຕັດ, ການແຍກໃບຕອງນີ້ໃຊ້ແຕ່ມີດຕັດ. ນີ້ລະໃບຕອງທີ່ເຮົາຊື້ມາຈາກທ້ອງຕະຫຼາດ ກໍບໍ່ງາມປານໃດມື້ນີ້, ຖືກໃບຕອງບໍ່ງາມປານໃດ. ໃບຕອງງາມໆ ເຂົາເອົາໄປເບິດລະ, ໄປຊ້າຫຼາຍ ຊື້ໃບຕອງ. ໃບຕອງທີ່ຂາຍຢູ່ໃນທ້ອງຕະຫຼາດຊ່ວງໄລຍະນີ້ກໍຖືວ່າແພງເນາະ, ໝື່ນໜຶ່ງ 50 ພັນ. ວິທີຂັ້ນຕອນໃນການແຍກໃບຕອງ. ສ່ວນຂອງໃບຕອງທີ່ວ່າມັນເຫຼືອນີ້ ເຮົາຈະແຍກອອກຕ່າງຫາກເປັນຈຸດໜຶ່ງ ໃສ່ຖົງໄວ້ ຫຼືວ່າໃສ່ພາຊະນະອີ່ຫຍັງກໍໄດ້ ເພື່ອວ່າເອົາໄວ້ສອດໃສ່ ເວລາເຮົາກ່ຽວຈ້ວຍມັນ ມັນງາມໆ. ສຳລັບໝາກເບັງສາມເນາະ ການເລືອກໃບຕອງມາເຮັດໝາກເບັງສາມນີ້ແມ່ນເລືອກເອົາປະມານ ເອົາມີດຕັດແທກເອົາກໍໄດ້ ເອົາປະມານ 15 ຊັງຕີແມັດ, ປະມານ 15 ຊັງຕີນີ້ແຫຼະເນາະ, ປະມານນີ້ແຫຼະ. ນີ້ ໂຕນີ້ນີ້ແມ່ນຫຍິບໝາກເບັງສາມ. ເຮົາຕ້ອງເລືອກໄວ້ຫຼາຍໆກ່ອນເນາະ. ແລ້ວໝາກເບັງຫ້ານີ້ກໍແມ່ນເອົາໃຫຍ່ກວ່າໝາກເບັງສາມປະມານໜຶ່ງ, ປະມານນີ້ແຫຼະ ປະມານ 20 ຊັງຕີແມັດ ທີ່ວ່າເຮົາເຮັດເປັນໝາກເບັງຫ້າ. ໝາກເບັງເກົ້ານີ້ກໍເອົາປະມານ 25 ຫາ 30 ເນາະ, ເພື່ອວ່າເຮັດໃຫ້ຈ້ວຍມັນໃຫຍ່ມັນຍາວ ມັນຈະສະດວກໃນການຫຍິບ ແລ້ວກໍເຮັດຕີນ ປະມານນີ້. ອັນນີ້ນີ້ແມ່ນເຮັດໝາກເບັງເກົ້າໄດ້ນະ. ການຫຍິບໝາກເບັງບູຊານີ້ເນາະ ທຸກຄົນແມ່ນສາມາດຫຍິບໄດ້ຫຍິບເປັນ, ບໍ່ໄຈ້ແຍກວ່າຈະເປັນຜູ້ຍິງຫຼືຜູ້ຊາຍ ຈຶ່ງເຮັດກິດຈະກຳປະເພດນີ້ເນາະ. ຜູ້ຍິງຫຼືຜູ້ຊາຍກໍຢ່າ, ຄັນວ່າເຮົາຫຍິບເປັນ ກໍຖືວ່າເປັນຄວາມຮູ້ຂອງເຮົາ. ເຕັກນິກຄວາມຊຳນານໃນການຫຍິບນີ້ ມັນກໍຂຶ້ນຢູ່ກັບແຕ່ລະບຸກຄົນເນາະ, ຈະມີການຝຶກຝົນມາແນວໃດ, ມີການຮຽນຮູ້ແນວໃດ, ຈະຫຍິບໃນຮູບແບບໃດ. ແຕ່ວ່າມື້ນີ້ຈະເອົາເຕັກນິກໃນການຮຽນຮູ້ຂອງເຮົາເອງນີ້ ຊິມາແນະນຳໃຫ້ທຸກຄົນໄດ້ຮູ້ວ່າວິທີການຫຍິບຂອງເຮົາຫຍິບແນວໃດ, ມັນມີຂັ້ນຕອນແນວໃດ. ນີ້ລະ ກ່ອນອື່ນແມ່ນເຮົາຈະແຍກໃບຕອງກ່ອນນະ. ຕໍ່ມາເນາະ ພາຍຫຼັງທີ່ວ່າເຮົາແຍກໃບຕອງແລ້ວ ເຮົາກໍນຳເອົາໃບຕອງທີ່ເຮົາແຍກແລ້ວມາຈີກ. ບາດນີ້ຈີກນີ້ ເຮົາຈະຈີກແຍກໄວ້ເດີ. ວິທີການຈີກແມ່ນຈີກແຍກ ເພື່ອຫຍິບໝາກເບັງສາມ, ໝາກເບັງຫ້າ ແລະ ໝາກເບັງເກົ້າ ມັນຈະຕ່າງກັນເນາະ. ໝາກເບັງສາມເຮົາຈະແຍກຈີກໜ້ອຍໜຶ່ງ, ໝາກເບັງຫ້າເຮົາກໍຈີກໃຫຍ່, ເກົ້າກໍໃຫຍ່ຂຶ້ນໄປອີກໜ້ອຍໜຶ່ງນະ. ເຮົາຊິພາຈີກ, ກ່ອນອື່ນເຮົາຊິພາຈີກໝາກເບັງສາມກ່ອນເນາະ. ໝາກເບັງສາມນີ້ຈີກເອົາປະມານ 4 ຊັງຕີແມັດ. 4 ຫາ 5 ຊັງຕີແມັດເນາະ. ນີ້ ເລັ່ງສາມ ເອົາໃຫ້ໃບມັນສະເໝີກັນເດີ້ ໜ້ອຍແດ່ໜ້ອຍໜຶ່ງກໍໄດ້ຄືກັນ ບໍ່ເປັນຫຍັງ. ອັນນີ້ກໍແມ່ນໃບຕອງທີ່ວ່າເຮົາຈີກແລ້ວ ໜ້າຕາມັນກໍຊິບໍ່ງາມປານໃດ ເພາະວ່າຄົນຈີກກໍບໍ່ເກັ່ງປານໃດ. ອັນນີ້ແມ່ນໃບຕອງທີ່ເຮົາຈີກແລ້ວ ບາດນີ້ເຮົາຊິພາໄປຫໍ່ຈວຍ. ໄປເບິ່ງກັນເນາະ ວ່າວິທີການຫໍ່ຈວຍ ໝາກເບັງສາມ ຊິຫໍ່ຈັ່ງໃດ. ບັດນີ້ພາຍຫຼັງທີ່ວ່າເຮົາຈີກໃບຕອງແລ້ວເນາະ ບັດນີ້ເຮົາຊິພາມາຫໍ່ຈວຍສາມ ກ່ອນເຮົາຊິຫຍິບໝາກເບັງສາມ. ອັນເຊິ່ງວ່າການຫໍ່ຈວຍສາມນີ້ ໂຕນີ້ແມ່ນໃບຕອງທີ່ວ່າເຮົາແຍກໄວ້ ມັນເປັນໃບຕອງເສດ ເສດທີ່ວ່າມັນເປັນສົ້ນມັນ ຫຼືວ່າໃບຕອງເຫຼືອງ ໃບຕອງຫຍັງນະ ເຮົາແຍກອອກປະໄວ້ ໄວ້ສອນໃສ່ໃບຕອງ. ໂຕນີ້ແມ່ນໃບຕອງທີ່ເຮົາຈະເອົາມາເຮັດເປັນຈວຍສາມເນາະ ທີ່ວ່າເຮົາໄດ້ກະກຽມຮຽບຮ້ອຍແລ້ວ ເຊິ່ງວ່າຄວາມໃຫຍ່ຄວາມນ້ອຍກໍປະມານ 18 15 ຫາ 15 ຂຶ້ນເມືອເນາະ. ເຊິ່ງວ່າໃຜຢາກໄດ້ໃຫຍ່ນ້ອຍກໍແລ້ວແຕ່ຜູ້ທີ່ຖະໜັດ. ບັດນີ້ເຮົາມາເບິ່ງວິທີການເຮັດຈວຍເນາະ. ເອົາອອກໄປກ່ອນ ຈະໄດ້ບໍ່ເຫັນ. ອັນນີ້ແມ່ນໃບຕອງເນາະ ເອົາໃບຕອງນີ້ມາ ແລ້ວເອົາສົ້ນມັນທີ່ມັນເຫຼືອນີ້ ເອົາມາສອດໃສ່ໃນໃບທີ່ເຮົາຈະຫໍ່ ເພື່ອວ່າເຮັດໃຫ້ຈວຍມັນແຂງ ແລ້ວເຮົາກໍກ່ຽວຈາກແຈເທິງລົງມາ ຈະເຮັດໃຫ້ຈອມມັນນີ້ ຈະໃຫ້ມັນຢູ່ບ່ອນເກົ່າ ແລ້ວເຮົາມີແຕ່ກ່ຽວຈວຍ ກ່ຽວທັງກີບມັນເຂົ້າເນາະ. ນີ້ ມັນຈະໄດ້ມາໃນຮູບແບບລັກສະນະແບບນີ້. ນີ້ ເຮົາກໍດຶງເຂົ້າເອົາ ເຊິ່ງວ່າເຮົາໃສ່ມືເຂົ້າໄປໃນນີ້ ໃສ່ມືເຂົ້າໄປໃນອັນຮູຈວຍມັນນີ້ ແລ້ວຈິກໄວ້ ເອົາມືໂຕນີ້ຂັນເຂົ້າ ເພື່ອວ່າເຮັດໃຫ້ມັນແໜ້ນ. ຢາກໃຫ້ມັນໃຫຍ່ກໍມາຍອອກ ຢາກໃຫ້ມັນນ້ອຍກໍຮັດເຂົ້າເນາະ. ເຊິ່ງວ່າຈອມມັນນີ້ ເຮົາຈະຈົ່ງຮູໄປໜ້ອຍໜຶ່ງ ເພື່ອວ່າມັນຫຍິບດອກໄມ້ມັນຈັ່ງສະດວກ ສະດວກໃນການຫຍິບດອກໄມ້. ອັນນີ້ເຮົາໃສ່ແມັກມາໜີບເອົາ ມັນຈະສະດວກກວ່າ. ໂອເຄ ອັນນີ້ໄດ້ແລ້ວເນາະ. ປາຍນີ້ ເບິ່ງນີ້ເນາະ ເຮົາຈະເຮັດໃຫ້ເບິ່ງສອງສາມອັນ ຄືເກົ່າ. ນີ້ ຕົວຮອງໃນນີ້ແລ້ວແຕ່ຄວາມເໝາະສົມ ຢາກໃຫ້ມັນແຂງກໍຮອງຫຼາຍ ບໍ່ໃຫ້ມັນແຂງປານໃດກໍຮອງໜ້ອຍ. ສຳເລັດນະ. ພາຍຫຼັງທີ່ເຮົາຫໍ່ຈວຍສຳເລັດເນາະ ເຮົາກໍເອົາເກັບມ້ຽນຈວຍ ເພື່ອວ່າບໍ່ໃຫ້ມັນຫົກ ບໍ່ໃຫ້ມັນຢູ່ໃນສະພາບແບບນີ້ເນາະ. ເຮົາກໍເອົາມາຊ້ອນກັນໄວ້ ນັບນຳກໍໄດ້ ສອງຄູ່ ສາມຄູ່ ສີ່ຄູ່ ໄດ້ສີ່ຄູ່ ເອົາມາມ້ຽນໃສ່ໃນແກັບນີ້ໄວ້ ໃສ່ແກັບໄວ້ ເຈັດສີ່ 28 ມີຢູ່ 28 ຄູ່ ບໍ່ຮອດ 30 ຊ້ຳ. ບັດນີ້ມາເບິ່ງຂັ້ນຕອນການຫຍິບ. ກ້າວຂອງການຫຍິບນີ້ ເອົາໃບຕອງອອກມາ ໃບຕອງໃສ່ ໜຶ່ງ ເຫັນໄໝ ສອງ ມາເອົາຈວຍອອກມາຈວຍໜຶ່ງກ່ອນ ເອົາໃບຕອງມາບາດນີ້. ວິທີການພັບເນາະ ເຮົາຈະພັບບາດກ້າວທຳອິດ ຈະພັບລົງມາໃຫ້ມັນເຄິ່ງເລີຍ ໃຫ້ມັນຢູ່ໃນມຸມ 90 ອົງສາ. ກ້າວທີສອງພັບໄປ ກ້າວທີສາມພັບສົ້ນນີ້ມາໃສ່ ສ່ຳນີ້ແລ້ວ ແລ້ວເອົາຕົວໃໝ່ມາ ແຕກຈີກອອກ ນີ້ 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 ຕໍ່ໄປ ນີ້ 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 ຈະບໍ່ບີບຫົວມັນ ເພາະວ່າເຮັດໃຫ້ຫົວມັນແຈບຫຼາຍ ມັນຈະບໍ່ງາມ. ອັນນີ້ເຮົາຈະເຮັດໃຫ້ມັນຫຼຸດໆກັນໜ້ອຍໜຶ່ງເນາະ. ນີ້ ຈະ ະມັນຫຼຸດໆກັນລົງມາໜ້ອຍໜຶ່ງ. ຫຍິບບາດນີ້ ບາດກ້າວໃນການຫຍິບ. ອັນນີ້ເຮົາຈະຫຍິບຈອມສັ້ນຈອມຍາວ ຂຶ້ນຢູ່ກັບຜູ້ມີຄວາມຕ້ອງການ ຢາກໃຫ້ຈອມສັ້ນຫຼືຈອມຍາວເນາະ. ແຕ່ເຮົາເອງຫຍິບມື້ນີ້ ເຮົາຊິເອົາປະມານນີ້ ເອົາໄມ້ມາບາດນີ້ ຫຍິບຄັດບາດດຽວເລີຍ. ປະໄວ້ ພັບອີກ. ບາດນີ້ເຮົາຈະເອົາມາໃສ່ກົງກັນຂ້າມກັບກີບນີ້ ເຊິ່ງວ່າແນມເບິ່ງໃບມັນບໍ່ໃຫ້ມັນບິດມັນບ້ຽວ ໃຫ້ມັນຢູ່ໃນລະດັບດຽວກັນ. ມືເຮົາກຳເຂົ້າໃຫ້ມັນແໜ້ນ ຄວາມສູງໃຫ້ຢູ່ໃນລະດັບດຽວກັນ ແນມເບິ່ງບໍ່ໃຫ້ໃບບິດໃບບ້ຽວເນາະ. ແລ້ວກະເອົາໄມ້ຂັດໂລດແຫຼະ. ເອົາມາໃສ່ທາງຂ້າງ ຂ້າງໃດກໍໄດ້ ເອົາຂ້າງໃດກ່ອນກໍໄດ້ ເອົາແຕກເອົາ ປີ້ນໆ ລົງໄປ. ຈັບໃສ່ແລ້ວຄັດ. ແລ້ວໜ່ວຍໜຶ່ງ ແລ້ວ ຂ້າພະເຈົ້າເອງກໍບໍ່ໄດ້ຮຽນມາແຕ່ໃສດອກ ເຫັນແມ່ຄ້າເຮັດຂາຍຢູ່ນຳຕະຫຼາດ ຊື້ມາບູຊາ ກໍເລີຍວ່າເກີດມີແນວຄິດຢາກລອງເບິ່ງ ເຂົາຫຍິບວິທີໃດ ພາຍຫຼັງທີ່ເຮົາບູຊາໄປຫຼາຍມື້ມັນແຫ້ງ ກໍມາມ້າງເບິ່ງພີ່ນ້ອງເອີຍ ມ້າງເບິ່ງວິທີການຫຍິບຂັ້ນຕອນ. ແຕ່ວ່າສ່ວນຫຼາຍເຂົາຈະບໍ່ໃສ່ແມັກຫຍິບ ຫຍິບຕີນຫຍິບຫຍັງນະ ເຂົາຈະໃສ່ເປັນໄມ້ຕອກ ແຕ່ອັນນີ້ເຮົາຄິດຄົ້ນຂຶ້ນມາເອງ ເຫັນຜູ້ອື່ນເຂົາເຮັດ ຫຼາຍຄົນກໍໃຊ້ ແຕ່ຫຼາຍຄົນກໍບໍ່ໃຊ້ ກໍບໍ່ເປັນຫຍັງ ກໍຂຶ້ນຢູ່ກັບຄວາມຊຳນານຂອງແຕ່ລະຄົນ. ແຕ່ຂ້າພະເຈົ້າຄິດວ່າໃຊ້ແມັກໜີບນີ້ງ່າຍກວ່າ ແລ້ວໄວກວ່າ ແລ້ວກໍງາມກວ່າເນາະ. ໄດ້ຄູ່ໜຶ່ງແລ້ວບາດນີ້ ນີ້ ມາ ຊິໜີບຕີນໃຫ້ເບິ່ງບາດນີ້. ໜີບຕີນມັນນີ້ເອົາໄວ້ທີ່ປະມານ 5 ນິ້ວເນາະ ມາໃຫ້ເອົາສົ້ນຂອງປາຍມັນນີ້ມາປົກ ປົງລົງໃສ່ປະມານ ໃຫ້ມັນຢູ່ລະຫວ່າງຈຸດຕັດ ຈຸດຕັດຂອງອັນຈ້ອຍທາງນີ້ເນາະ ແລ້ວເອົານິ້ວໂປ້ເຮົານີ້ຈິກໄວ້ ແລ້ວກໍກ່ຽວໄປ ກ່ຽວໄປ ກ່ຽວມາ ນີ້ ແລ້ວກໍດຶງເຂົ້າ. ວິທີການດຶງແມ່ນໃຊ້ມືເຮົາສອງນິ້ວນີ້ ແຍ່ເຂົ້າໄປຢູ່ໃນອັນຮູຂອງຕົວກ້ວຍນີ້ ແລ້ວກໍມືນິ້ວໂປ້ນີ້ຈິກ ຈິກສົ້ນຕົວນີ້ໄວ້ ແລ້ວກໍໝູນ ໝູນຮັດ ຮັດມັນເຂົ້ານະ ຮັດມັນເຂົ້າໃຫ້ມັນແໜ້ນ. ຫຼັງຈາກຮັດເຂົ້າແໜ້ນແລ້ວກໍກຳໄວ້ ໃສ່ແມັກຍຶດໄວ້ ນີ້ຈັບໄວ້ ນີ້ ນີ້ ແລ້ວ ເອົາອີກໜ່ວຍໜຶ່ງ ຮັດເຂົ້າໃຫ້ມັນແໜ້ນໆ ແລ້ວກໍໜີບ ຍຶດໄວ້. ດູເບິ່ງແບບນັ້ນ ໄປ ລືມບອກໄປວ່າວິທີການໜີບໃສ່ແມັກນີ້ ຈະບໍ່ໃຫ້ໜີບໄປຕາມລວງຂອງເສັ້ນໃບຕອງເນາະ, ໃຫ້ໜີບສະດຽງໜ້ອຍໜຶ່ງ ເພື່ອວ່າບໍ່ໃຫ້ມັນຊ້ອນ ໃຫ້ມັນຂັດກັບລວງໃບຕອງເນາະ. ຄັນໜີບໄປຕາມລວງໃບຕອງ ມັນຊິສອດເຂົ້າໄປໃນເດີ. ບັດນີ້ເຮົາຊິມາຕັດໂຕນີ້ມັນບໍ່ເຂົ້າ ປ່ຽນໃໝ່ ເອົາມາຕັດສີດຳບັດນີ້ ຕັດຕີນມັນອອກ. ຈັບຂຶ້ນມາແລ້ວກໍແນະເລີຍ. ແລ້ວກໍຕັ້ງໄວ້. ເປັນທີ່ເຮົາຫຍິບແລ້ວ ແລ້ວເຮົາຈະເອົາໄປແຊ່ນ້ຳ ແຊ່ນ້ຳໄວ້ປະມານ 1 ຊົ່ວໂມງ ຫຼື 2 ຊົ່ວໂມງ ເພື່ອວ່າໃຫ້ໃບຕອງມັນນີ້ຊື້ນຂຶ້ນມາ. ຫຼັງຈາກນັ້ນເຮົາຈຶ່ງເອົາມາເຊັດ ເຊັດທຳຄວາມສະອາດມັນເນາະ. ອັນນີ້ກໍແມ່ນໝາກເບັງທີ່ວ່າເຮົາໄປແຊ່ນ້ຳໄວ້ແລ້ວເນາະ, ເຮົາເອົາຂຶ້ນມາຈາກນ້ຳແລ້ວ. ອັນນີ້ຍັງປຽກນ້ຳຢູ່ເລີຍ. ບັດນີ້ເຮົາມາເຊັດ ເຊັດທຳຄວາມສະອາດຂອງມັນ. ເຊັດໄປເລື້ອຍໆ ພີ່ນ້ອງເອີຍ ຈົນແລ້ວພຸ້ນແຫຼະ. ຫຼັງຈາກເຊັດແລ້ວ ເຮົາຈະເອົາດອກໄມ້ມາຫຍິບເນາະ. ແຕ່ວ່າໃນມື້ນີ້ ສຳລັບຄລິບນີ້ນີ້ແມ່ນຈະບໍ່ທັນໄດ້ຫຍິບເນາະ, ຈະພໍສ່ຳນີ້ກ່ອນນະ. ຂັ້ນຕອນການຫຍິບດອກໄມ້ ເຮົາຈະຫຍິບແນວໃດ? ໃສ່ດອກໄມ້ຂາວ ດອກດາວເຮືອງ ຈະຫຍິບວິທີໃດ? ແລ້ວເຮົາຊິມາແນະນຳໃນຄລິບຕໍ່ໄປ. ສຳລັບຄລິບນີ້ນີ້ແມ່ນເຮົາຈະໄດ້ມາແນະນຳພຽງແຕ່ວິທີການຫຍິບໝາກເບັງສາມນີ້ກ່ອນ ແລະ ໝາກເບັງຫ້າ ຫຼື ໝາກເບັງເກົ້ານັ້ນ ເອົາເປັນຄລິບຕໍ່ໄປ. ໂອເຄ ມາເບິ່ງບາດນີ້ ພາຍຫຼັງທີ່ເສັດແລ້ວເນາະ. ຈະໄດ້ໝາກເບັງທີ່ສວຍງາມ.